ອບລຳວົງປະຖົມມະເລີກ. ເອະ ເປັນຫຍັງຄືມີຄຳວ່າເລີກ? ຫາກໍເລີ່ມຕົ້ນ ແລ້ວເປັນຫຍັງຕ້ອງເລີກແລ້ວເນາະ? ເຊິ່ງວ່າບົດບັນທຶກຄວາມເຂົ້າໃຈເນາະ ທ່ານຜູ້ຊົມ ເປັນນາມວະລີທີ່ໄດ້ຮັບມາຈາກພາສາອັງກິດ ໂດຍການແປໂດຍກົງເລີຍ ຈາກແບບການແປແບບຄຳຕໍ່ຄຳ ເຈົ້າ ມາຈາກພາສາອັງກິດ ເຊິ່ງມີຄຳຫຍໍ້ວ່າ MOU ນັ້ນເອງ. ທີ່ໃນພາສາລາວຂອງພວກເຮົາຈະໄດ້ຍິນແຕ່ຄຳວ່າໄຫຼເຮືອໄຟເນາະ ແລ້ວກະຫຼັງຈາກນັ້ນມາກໍຈະໄດ້ຍິນຄຳວ່າລອຍກະທົງ ທີ່ຈະມາຈາກແບບພາສາປະເທດເພື່ອນບ້ານ. ລາຍການເວົ້າລາວ ຮູ້ລາວ. ຮ່ວມຜະລິດລາຍການໂດຍ ສູນພາສາໂອກາ. ຮ່ວມສະໜັບສະໜູນໂດຍ ກຸ່ມບໍລິສັດ 3SD ພັດທະນາຈຳກັດ, ຄລີນິກປົວແຂ້ວໄດມອນ, ລົດໄຟຟ້າອິນໂນເວເຕີລາວ, ໂຮງຮຽນວິຊາຊີບພາສາເພື່ອການສື່ສານ ຫອມມະໂນ, ອອຣາຟູດ ອາຫານເພື່ອສຸຂະພາບ, ສາຍການບິນ vietjetair.com, ຄລີນິກແຂ້ວແສງປັນຍາ, ຮ້ານປຶ້ມບຸກເຊັນເຕີ. ສະບາຍດີທ່ານຜູ້ຊົມ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການເວົ້າລາວຮູ້ລາວ. ສຳລັບຕອນນີ້ກໍເປັນອີກຕອນໜຶ່ງທີ່ມີຄວາມພິເສດ ເພາະວ່າເຮົາຈະມາເອົາຄຳທີ່ວ່າຄົນລາວເຮົາມັກມີຄວາມເຂົ້າໃຈຜິດ ແລ້ວກະບໍ່ຮູ້ວ່າມີທີ່ມາທີ່ໄປແນວໃດ ແລະ ບໍ່ຮູ້ວ່າຄຳໃດເປັນຄຳພາສາລາວ ແລະ ຄຳພາສາໄທ. ມື້ນີ້ ເຈົ້າ ນັ້ນກໍຄືຄຳທີ່ເຮົາຈະມາສົນທະນານຳກັນມື້ນີ້ ກໍຄືຄຳວ່າໄຫຼເຮືອໄຟ ຫຼືວ່າຄຳວ່າລອຍກະທົງນັ້ນເອງ. ແມ່ນແລ້ວ ເຈົ້າ ເພາະວ່າໃກ້ໆຈະອອກພັນສາແລ້ວ ແມ່ນແລ້ວເນາະ. ການໄຫຼເຮືອໄຟ ຫຼືວ່າລອຍກະທົງ ຄືທຸກໆປີ ຫຼືວ່າຫຼາຍໆຄົນກໍຍັງມີຂໍ້ຂ້ອງໃຈວ່າ ແມ່ນ ເຮົາຈະໃຊ້ຄຳໃດດີຈຶ່ງຈະເໝາະສົມ. ເຈົ້າ ກໍມີຫຼາຍໆຄົນເນາະ ບາງເທື່ອກໍເວົ້າວ່າ ເອະ ຫຼືເຮົາຊິໃຊ້ຄຳວ່າໄຫຼເຮືອໄຟບໍ ຫຼືໃຊ້ຄຳວ່າລອຍກະທົງ ແລະ ບາງຄົນກໍຄິດວ່າຄຳວ່າລອຍກະທົງເປັນພາສາໄທບໍ ຫຼືວ່າຄຳໃດກັນແທ້ເນາະ. ເຈົ້າ ສະນັ້ນແລ້ວມື້ນີ້ເຮົາກໍຈະມາສົນທະນານຳກັນ ອີງຕາມບົດຄົ້ນຄວ້າຂອງນັກວິຊາການທີ່ວ່າເພິ່ນໄດ້ໄປສຶກສາຄົ້ນຄວ້າວ່າມັນມີມາແນວໃດ ຄຳນີ້ມີພັດທະນາການມາແນວໃດ ແລະ ເຮົາຄວນໃຊ້ຄຳໃດນັ້ນເອງ. ແມ່ນແລ້ວ ເຊິ່ງວ່າພວກເຮົາກະໄດ້ອ້າງອີງເນາະ ຂໍ້ມູນນີ້ເຊັ່ນເກົ່າເຊັ່ນເຄີຍ ມາຈາກປຶ້ມ ເຈົ້າ ປະມວນຄຳສັບພາສາລາວ ມື້ລະຄຳສອງຄຳ ຂອງທ່ານຮອງສາດສະດາຈານ ແສງຟ້າ ໂຫລານຸພາບ ມານຳສະເໜີໃນສອງຄຳນີ້ແຫຼະເນາະ ກໍຄື ເຈົ້າ ໄຫຼເຮືອໄຟ ແລະ ລອຍກະທົງ. ທຸກໆປີເດ ເອື້ອຍລັນນີ ເປັນຈັ່ງໃດ? ເຄີຍມັກໃຊ້ຄຳໃດລະຫວ່າງໄຫຼເຮືອໄຟກັບລອຍກະທົງ? ອັນນີ້ກະຂຶ້ນກັບກໍລະນີເນາະ ບາງເທື່ອໃນຄວາມເຂົ້າໃຈຂອງຕົນເອງໃນແຕ່ກີ້ທີ່ບໍ່ເຄີຍໄດ້ຄົ້ນຄວ້າ ແລະກະສຶກສາ ແລະ ອ່ານປຶ້ມຫົວນີ້ ກໍຊິເຂົ້າໃຈວ່າຖ້າເປັນການໄຫຼເຮືອໄຟ ກໍຈະເປັນແບບເປັນເຮືອ ມີຮູບຮ່າງລັກສະນະທີ່ເປັນຍາວໆ ແລ້ວກະຈູດທຽນ ແລ້ວກະມີເຄື່ອງຕ່າງໆ ເຈົ້າ ເປັນຂອງກິນຂອງຫວານຕ່າງໆ ຢູ່ໃນເທິງເຮືອໄຟ ທີ່ມັນເປັນຮູບຮ່າງແບບເຮືອ. ແຕ່ວ່າຖ້າເປັນການລອຍກະທົງ ກໍຊິເຂົ້າໃຈເປັນລັກສະນະຂອງແບບປະເພນີການລອຍກະທົງຂອງໄທ ແບບມົນໆແດ່ ເອົາແບບກ້ວຍບໍ ຫຼືວ່າເປັນຟອງສະໂນເນາະ ເອົາມາເຮັດ ເພື່ອເຮັດໃຫ້ມັນແບບລອຍນ້ຳໄປແບບນີ້ເນາະ. ສ່ວນຫຼາຍຈະເຂົ້າໃຈແບບນັ້ນ ກໍໃຊ້ທັງສອງຄຳແຫຼະ. ໃຊ້ທັງສອງຄຳ. ຄັນຊັ້ນມື້ນີ້ເພື່ອຄວາມກະຈ່າງແຈ້ງເນາະວ່າ ໃນສອງຄຳນີ້ ລະຫວ່າງໄຫຼເຮືອໄຟກັບລອຍກະທົງ ມີຄວາມຕ່າງກັນບໍ່ ຄືກັນແບບໃດ ພວກເຮົາກໍຈະມາໄຂຂໍ້ຂ້ອງໃຈເລີຍເນາະ. ອັນນີ້ແມ່ນອີງຕາມການຄົ້ນຄວ້າ ໂດຍສະເພາະແມ່ນບັນທຶກປະຫວັດສາດໃນໄລຍະສະຕະວັດທີ 17 ຂອງລາວ ສະໄໝຂອງພະເຈົ້າສຸລິຍະວົງສາ ຕາມທີ່ມະຫາສີລາ ວີລະວົງ ເພິ່ນໄດ້ຂຽນໄວ້ຢູ່ໃນປຶ້ມຮີດ 12 ທີ່ພິມປີ 1973 ລະບຸໄວ້ວ່າ ການໄຫຼເຮືອໄຟຢູ່ໃນນະຄອນຫຼວງວຽງຈັນ ຕາມທີ່ທ່ານ ວັນ ວູສທັອບ ຫຼືວ່າຫຼາຍໆຄົນອາດຈະຮູ້ຈັກຊື່ເພິ່ນວ່າທ່ານ ວັນ ວູສທັອບ ເຊິ່ງວ່າທ່ານ ວັນ ວູສທັອບ ນີ້ເປັນພໍ່ຄ້າຊາວໂຮລັງເນາະ ເພິ່ນໄດ້ມີການຈົດບັນທຶກໄວ້ວ່າ ໃນສະໄໝນັ້ນເພິ່ນໄດ້ຈັດພິທີກຳດັ່ງກ່າວນີ້ແມ່ນໃນເດືອນ 12 ຫຼັງຈາກບຸນນະມັດສະການພະທາດຫຼວງເສັດສິ້ນແລ້ວເນາະ ເຈົ້າ ກໍຄືອາດຈະຈັດຂຶ້ນໃນວັນແຮມຄ່ຳ 1 ຂອງເດືອນ 12 ແຕ່ວ່າຢູ່ໃນພິທີໄຫຼເຮືອໄຟນີ້ບໍ່ໄດ້ກ່າວເຖິງການລອຍກະທົງນຳ. ຄັນຊັ້ນເນາະ ຈາກບັນທຶກຂອງທ່ານ ວັນ ວູສທັອບ ກໍເລີຍເຮັດໃຫ້ມະຫາສີລາ ວີລະວົງ ເຂົ້າໃຈວ່າ ການໄຫຼເຮືອໄຟກັບການລອຍກະທົງແມ່ນອັນດຽວກັນ ແຕ່ວ່າລາວຮຽກວ່າໄຫຼເຮືອໄຟ ສ່ວນວ່າໄທເອີ້ນວ່າລອຍກະທົງ. ໝາຍຄວາມວ່າໃນແຕ່ກີ້ໃນພາສາລາວຂອງພວກເຮົາຈະໄດ້ຍິນແຕ່ຄຳວ່າໄຫຼເຮືອໄຟເນາະ ແລ້ວກະຫຼັງຈາກນັ້ນມາກໍຈະໄດ້ຍິນຄຳວ່າລອຍກະທົງ ທີ່ຈະມາຈາກແບບພາສາປະເທດເພື່ອນບ້ານ. ເຈົ້າ. ແລະ ການໄຫຼເຮືອໄຟ ແລະ ທີ່ໄທຮຽກວ່າລອຍກະທົງນີ້ເນາະ ເປັນວິທີເກົ່າແກ່ຂອງພາມ ເຊິ່ງແມ່ນວິທີການໄຫຼບາບກຳ ແລະ ເຄາະຮ້າຍ ເຊິ່ງສາ າມາດລ້າງໄດ້ດ້ວຍນ້ຳ ແລະ ໄຫຼໃຫ້ສູນຫາຍໄປໄດ້. ອັນນັ້ນແມ່ນເປັນຄວາມເຊື່ອ ແລະ ນອກຈາກນັ້ນເນາະ ປະເພນີຂອງພາມ ປະຊາຊົນເຮົາກໍເຄີຍໄດ້ປະຕິບັດກັນມາ ເຊັ່ນວ່າ ຖ້າຫາກວ່າມີຜູ້ໃດຜູ້ໜຶ່ງທີ່ວ່າເປັນເຈັບບໍ່ສະບາຍ ເປັນໄຂ້ ຄົນລາວເຮົາກໍມີຄວາມເຊື່ອແບບດັ້ງເດີມ ເຊື່ອແບບຜີເນາະ ບໍ່ສະບາຍກໍຕ້ອງມີການເຮັດເສຍເຄາະເສຍເຂັນອີ່ຫຍັງ ເຈົ້າ ປະມານນີ້ເນາະ. ອັນນີ້ໃຫ້ມັນເປັນປະເພນີລາວມາຕັ້ງແຕ່ກ່ອນ. ເຈົ້າ ການໄຫຼເຮືອໄຟມັນຈະຕ່າງຈາກການລອຍກະທົງທີ່ເຮົາເຂົ້າໃຈໃນປັດຈຸບັນ ຄືການເຮັດແບບຊ່ວງເຮືອ ແລ້ວກະເຮັດພິທີກຳ ເຈົ້າ ທາງສາສະໜາ. ແມ່ນແລ້ວເນາະ ຄືມື້ກີ້ເອື້ອຍລານີໄດ້ອະທິບາຍໄປວ່າ ແຕ່ກ່ອນເພິ່ນເຄີຍເຮັດລັກສະນະແບບນັ້ນ ການເສຍເຄາະກໍຄືເປັນປະເພນີຂອງພາມ ເວລາ ເຈົ້າ ທີ່ສູດເສຍເຄາະແລ້ວເນາະ ເພິ່ນຈະເອົາກະທົງທີ່ວ່າສູດເສຍເຄາະນະ ໄປໄຫຼຢູ່ໃນນ້ຳ ເຈົ້າ ໂດຍມີຄວາມເຂົ້າໃຈວ່າເວລາທີ່ໄຫຼໄປແລ້ວ ເຄາະເຂັນຕ່າງໆ ກໍຊິໄຫຼໄປກັບກະທົງທີ່ໄຫຼໄປ. ເຊິ່ງປະເພນີເສຍເຄາະໂດຍວິທີນີ້ເປັນວິທີຂອງພາມ ແລະ ວິທີໄຫຼເຄາະໄປດ້ວຍກະທົງນີ້ເອງເນາະ ກໍຄືເປັນມູນເຫດ ຫຼືວ່າທີ່ໄປທີ່ມາຂອງການລອຍກະທົງ ແລະ ການໄຫຼເຮືອໄຟທີ່ພວກເຮົາປະຕິບັດກັນຢູ່ໃນທຸກມື້ນີ້. ແລະ ການລອຍກະທົງແບບພາມນັ້ນເນາະ ເປັນການໄຫຼບາບ ໄຫຼເຄາະ, ສ່ວນການໄຫຼເຮືອໄຟ ຫຼື ລອຍກະທົງທາງພາມ ຖືວ່າເຮັດບູຊາພະພຸດທະບາດ ທີ່ມີຢູ່ໃນແມ່ນ້ຳມະຫານະທີ ທີ່ພວກນາກຮັກສາໄວ້ ແລະ ອີກປະການໜຶ່ງ ເປັນການຂອບໃຈທີ່ນາກໄດ້ຊ່ວຍເຫຼືອໃຫ້ຟ້າຝົນນ້ຳທ່າບໍລິບູນດີຂຶ້ນນັ້ນເອງ. ເຊິ່ງວ່າອັນນີ້ກໍເປັນຄວາມເຊື່ອຂອງພາມ ເຈົ້າ ໃນເມື່ອກ່ອນ ແລະ ປັດຈຸບັນນີ້ກໍຍັງມີການເຮັດແບບນີ້ຢູ່. ແມ່ນແລ້ວເນາະ ຕາມການອະທິບາຍເພີ່ມຕື່ມຂອງມະຫາສິລາ ວິລະວົງ ພວກເຮົາຈຶ່ງສາມາດສະຫຼຸບໄດ້ວ່າ ປະເພນີໄຫຼເຮືອໄຟເປັນປະເພນີໜຶ່ງຂອງລາວທີ່ ເຈົ້າ ປະຕິບັດຢູ່ໃນເດືອນ 11 ເພັງຂອງລາວ ກໍຄືມື້ດຽວກັນກັບມື້ອອກພັນສາ ແລະ ປະເພນີລອຍກະທົງຖືວ່າເປັນປະເພນີຂອງໄທຄືກັນເນາະ ທີ່ໄດ້ປະຕິບັດຢູ່ໃນເດືອນ 12 ເພັງ ໝາຍຄວາມວ່າຢູ່ລາວຈະປະຕິບັດຢູ່ໃນເດືອນ 11 ເພັງ 11 ເພັງ ແລະ ຢູ່ປະເທດໄທກໍຄືເດືອນ 12 ເພັງ ມັນຈະບໍ່ຕົງກັນເນາະ. ສະນັ້ນແລ້ວມີຄວາມແຕກຕ່າງທາງດ້ານເວລາ ແລະກະຄວາມໝາຍ ວິຖີ ແລະກະຄວາມໝາຍແບບມີຄວາມແຕກຕ່າງກັນແບບນັ້ນ. ແມ່ນແລ້ວເນາະ. ຄັນຊັ້ນຕາມການວິເຄາະຄຳສັບ ເພິ່ນເວົ້າວ່າໄຫຼເຮືອໄຟໝາຍເຖິງການເອົາເຮືອທີ່ອາດຈະເຮັດດ້ວຍກ້ານກ້ວຍ ຫຼື ໄມ້ໄຜ່ຍາວຫຼາຍແມັດເນາະ ມີການຈູດ ແລະ ການໄຕ້ທຽນໃຫ້ມີແສງສະຫວ່າງ. ສ່ວນວ່າກະທົງເນາະ ລອຍກະທົງໝາຍເຖິງເອົາກະທົງທີ່ເຮັດດ້ວຍກາບກ້ວຍ ຫຼືວ່າວັດຖຸຕ່າງໆທີ່ມີຮູບຊົງຄ້າຍໆຄືກັບວົງມົນ. ສະແດງວ່າເອື້ອຍກໍເຂົ້າໃຈຖືກຢູ່ເນາະ ໃນຄວາມໝາຍທີ່ວ່າເຄີຍໃຊ້ຜ່ານມາ. ຢູ່ໃນປຶ້ມຫົວນີ້ເພິ່ນໄດ້ສຶກສາມາ ກໍເປັນ ຖ້າເປັນການໄຫຼເຮືອໄຟ ຈະເປັນການເອົາຕົ້ນກ້ວຍ ແຕ່ວ່າວິທີການເຮັດຮູບຂອງໄຫຼເຮືອໄຟຫັ້ນ ມັນຈະມີຊົງຍາວ ເປັນຄືກັບເຮືອ ແມ່ນບໍ່? ຖ້າເປັນກະທົງຈະເປັນແບບຮູບວົງມົນ. ແຕ່ວ່າພິງເນາະ ຄືປັດຈຸບັນນີ້ເນາະ ສ່ວນຫຼາຍແລ້ວຈະບໍ່ໃຊ້ຕົ້ນກ້ວຍເອົາມາເຮັດເປັນກະທົງ ຫຼືວ່າເປັນເຮືອໄຟ ໃຊ້ວັດສະດຸ ຫຼືວ່າວັດຖຸດິບຫຼາກຫຼາຍເລີຍ ທີ່ວ່າເອົາມາໃຊ້ແທນຕົ້ນກ້ວຍ. ເຈົ້າ ເນາະ ຄັນຊັ້ນເຮົາຈະຂໍສະຫຼຸບໃນເລື່ອງຂອງ ເຈົ້າ ໄຫຼເຮືອໄຟ ຫຼືວ່າລອຍກະທົງເນາະ ເວົ້າງ່າຍໆວ່າທັງສອງຢ່າງມີຕົ້ນກຳເນີດມາຈາກປະເພນີຂອງພາມຄືກັນ ແຕ່ວ່າລັກສະນະສະເພາະຂອງວັດຖຸທີ່ນຳມາໄຕ້ບູຊາພະພຸດທະບາດ ແລະກໍບູຊາພະຍານາກ. ແຕ່ວ່າສິ່ງທີ່ສຳຄັນກໍຄື ນອກຈາກພວກເຮົາມີຄວາມເຂົ້າໃຈກ່ຽວກັບໄຫຼເຮືອໄຟ ແລະ ລອຍກະທົງແລ້ວເນາະ ຄືບາງທີເອື້ອຍລານີເວົ້າມາ ເຈົ້າ ວ່າວັດສະດຸທີ່ພວກເຮົານຳມາປະດິດ ໂດຍສະເພາະແມ່ນເປັນກະທົງທີ່ເອົາມາໄຫຼຫັ້ນນະເນາະ ກໍຢາກຈະໃຫ້ຄຳນຶງເຖິງເລື່ອງຂອງສະພາບແວດລ້ອມອີກນຳ. ຖ້າວ່າເປັນໄປໄດ້ ເຮົາປະຕິບັດຕາມຮີດຄອງປະເພນີທີ່ເຄີຍເຮັດມາ ເຊັ່ນ ຈາກຕົ້ນກ້ວຍ ຫຼືວ່າໃບຕອງ ກະຄົງຈະດີ. ອັນນີ້ກໍເປັນການຮັກສາສິ່ງແວດລ້ອມນັ້ນເອງເນາະ. ແມ່ນ ຖ້າເຮົາໃຊ້ວັດສະດຸທຳມະຊາດມາໃຊ້ ມັນກໍຈະເປັນການຮັກສາສິ່ງແວດລ້ອມກັນໄປນຳອີກເນາະ. ແມ່ນແລ້ວ. ແລະ ພິງບາງເທື່ອນີ້ ຄຳວ່າລອຍກະທົງກັບລອຍກະທົງ ຫຼາຍຄົນກໍຍັງມີຂໍ້ສົງໄສ ບໍ່ຮູ້ວ່າຄຳໃດຖືກ ລະຫວ່າງຄຳວ່າທົງ ແລະ ໂທງ ແບບຄຳສັ້ນກັບຄຳຍາວເນາະ. ແລ້ວຄຳທີ່ຖືກຕ້ອງແມ່ນຫຍັງ? ຢູ່ຕາມນີ້ເນາະ ອັນນີ້ຖືວ່າອີງຕາມປຶ້ມ ເຈົ້າ ປະມວນຄຳສັບພາສາລາວ ແມ່ນເພິ່ນສະກົດດ້ວຍທົງ. ທົງເນາະ ໝາຍຄວາມວ່າເປັນໄມ້ກົງລະງໍງົວ ເປັນສຽງສັ້ນເນາະ. ແມ່ນ ທົງ ແມ່ນແລ້ວ ບໍ່ແມ່ນໂທງ ບໍ່ແມ່ນລອຍກະທົງ ເປັນຄຳວ່າລອຍກະທົງ. ເຈົ້າ. ເຈົ້າເນາະ ເຊິ່ງວ່າອັນນີ້ເຮົາກໍຮູ້ກັນໄປແລ້ວເນາະ ສຳລັບຄຳວ່າລອຍກະທົງ ແລະ ໄຫຼເຮືອໄຟ. ຫວັງວ່າບັນດາທ່ານຈະນຳເອົາສອງຄຳນີ້ໄປໃຊ້ໃຫ້ມັນຖືກຕາມບໍລິບົດ ຫຼືວ່າຕາມຄວາມທີ່ເຮົາຊິນເຄີຍກັນມາ. ແມ່ນ ສະຫຼຸບລວມແລ້ວກໍທັງສອງຄຳກໍຖືກທັງສອງ. ຕາມນັກວິຊາການເພິ່ນຢາກໃຫ້ໃຊ້ແບບ ຖ້າຫາກວ່າໃຊ້ເປັນແບບທາງການ ຢາກໃຫ້ໃຊ້ຄຳວ່າໄຫຼເຮືອໄຟ ຕາມທີ່ລາວເຮົາເຄີຍເຮັດກັນມາ. ແຕ່ຖ້າຫາກວ່າເປັນແບບທົ່ວໄປ ຄຳເວົ້າເຮົາທຽບໃສ່ເປັນການໄຫຼເຮືອໄຟທີ່ເປັນຂອງປະເພນີໄທ ຈະໃຊ້ຄຳວ່າລອຍກະທົງກໍໄດ້. ເຈົ້າ ແລະມາຮອດຕອນນີ້ເນາະ ພວກເຮົາຈະມາຂໍຊີ້ແຈງອີກສອງຄຳທີ່ເອີ້ນໄດ້ວ່າມີຄວາມໃກ້ຄຽງ ແລະຫຼາຍໆຄົນກໍຍັງບໍ່ແນ່ໃຈເນາະວ່າຈະໃຊ້ຄຳໃດດີໃຫ້ມັນເໝາະສົມ ນັ້ນກໍຄືຄຳວ່າ ບົດບັນທຶກຄວາມເຂົ້າໃຈ ແລະບົດບັນທຶກຊ່ວຍຈຳ. ແມ່ນແລ້ວເນາະ ສຳລັບສອງຄຳນີ້ກໍຍັງມີຫຼາຍຄົນທີ່ຍັງບໍ່ທັນເຂົ້າໃຈແຈ້ງວ່າຈະໃຊ້ຄຳວ່າບົດບັນທຶກຄວາມເຂົ້າໃຈ ຫຼືຈະໃຊ້ຄຳວ່າບົດບັນທຶກຊ່ວຍຈຳ ເຊິ່ງວ່າສອງຄຳນີ້ກໍມັກຈະໃຊ້ໃນວົງການໃນການເຮັດຂໍ້ສັນຍາຕົກລົງໃນແວດວົງຂອງທຸລະກິດ ຫຼືວ່າ ເຈົ້າ ອື່ນໆເນາະ ທີ່ເຮົາກໍໄດ້ເຫັນກັນເລື້ອຍໆ ຢູ່ໃນບົດນັ້ນໆ. ເຊິ່ງວ່າບົດບັນທຶກຄວາມເຂົ້າໃຈເນາະ ທ່ານຜູ້ຊົມ ເປັນນາມວະລີທີ່ໄດ້ຮັບມາຈາກພາສາອັງກິດ ໂດຍການແປໂດຍກົງເລີຍ ຈາກແບບການແປແບບຄຳຕໍ່ຄຳ ເຈົ້າ ມາຈາກພາສາອັງກິດ ເຊິ່ງໃນພາສາອັງກິດເວົ້າວ່າ Memorandum of Understanding ເຊິ່ງມີຄຳຫຍໍ້ວ່າ MOU ນັ້ນເອງທ່ານຜູ້ຊົມ ແລະບົດບັນທຶກຄວາມເຂົ້າໃຈປະກອບດ້ວຍຄຳວ່າ ບົດບັນທຶກທີ່ໝາຍເຖິງຂໍ້ຄວາມທີ່ຈົດໄວ້ເປັນຫຼັກຖານ ແລະຄຳວ່າຄວາມເຂົ້າໃຈ ກໍມີຄວາມໝາຍວ່າຄວາມຮູ້ແຈ້ງ, ຄວາມຮູ້ເລິກເຖິງຖອງ, ຄວາມໝາຍທີ່ເປັນໄປໄດ້ ເຊິ່ງວ່າໃນນັ້ນມັນກໍມີທັງເຫດ ແລະທັງຜົນນັ້ນເອງເນາະ. ທັງສອງຄຳນີ້ມາປະກອບເຂົ້າກັນ ກໍຈະເປັນຄຳວ່າບົດບັນທຶກຄວາມເຂົ້າໃຈ ແລະເຮົາກໍຈະປາກົດເຫັນຢູ່ໃນບົດຕ່າງໆ ແລະກໍໄດ້ຄວາມໝາຍວ່າ ເອກະສານທີ່ບັນທຶກຂໍ້ຕົກລົງໂດຍຄວາມຮ່ວມມື ຫຼືຄວາມເຂົ້າໃຈລະຫວ່າງອົງກອນ, ໜ່ວຍງານລັດ ເມື່ອທັງສອງຝ່າຍຮັບຊາບ ແລະເຂົ້າໃຈກັນເປັນທີ່ຮຽບຮ້ອຍແລ້ວ, ຕົວແທນຜູ້ມີອຳນາດຂອງທັງສອງຝ່າຍກໍຈຶ່ງລົງນາມໃນບົດບັນທຶກຄວາມເຂົ້າໃຈນັ້ນໆ. ຕົວຢ່າງເຊັ່ນວ່າ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືລະຫວ່າງກະຊວງຍຸຕິທຳແຫ່ງ ສປປ ລາວ ແລະກະຊວງອອກກົດໝາຍແຫ່ງສາທາລະນະລັດເກົາຫຼີ ແລະເຮົາຈະໃຫ້ອີກໜຶ່ງຕົວຢ່າງເພື່ອໃຫ້ບັນດາທ່ານໄດ້ເຫັນພາບ ເຈົ້າ ວິທີການນຳໃຊ້ຄຳນີ້. ຕົວຢ່າງວ່າ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໃນຂົງເຂດການທ່ອງທ່ຽວ ລະຫວ່າງກະຊວງທ່ອງທ່ຽວ ແລະກິລາແຫ່ງລາຊະອານາຈັກໄທ ແລະກະຊວງຖະແຫຼງຂ່າວ ວັດທະນະທຳ ແລະທ່ອງທ່ຽວແຫ່ງ ສປປ ລາວ ດັ່ງນີ້ເປັນຕົ້ນ. ອັນນີ້ ເຈົ້າ ແມ່ນການນຳໃຊ້ຄຳວ່າບົດບັນທຶກຄວາມເຂົ້າໃຈ ຫຼືເຮົາມັກເອີ້ນກັນວ່າ MOU ນັ້ນເອງ. ບາງເທື່ອກໍອາດຈະລຶ້ງເຄີຍກັບການນຳໃຊ້ຊື່ຫຍໍ້ທີ່ເປັນພາສາອັງກິດ ແມ່ນແລ້ວ MOU MOU ແຕ່ຄວາມເປັນຈິງແລ້ວເນາະ ຄຳນີ້ໃນພາສາລາວຂອງພວກເຮົາກໍມີ ໂດຍໃຊ້ຄຳວ່າບົດບັນທຶກຄວາມເຂົ້າໃຈ ເຈົ້າ ເດີ ເຈົ້າ ບັນທຶກ ແລ້ວກໍບວກກັບຄວາມເຂົ້າໃຈ ເອົາທັງສອງຄຳນີ້ມາຮ່ວມເຂົ້າກັນ ກໍຄືບັນທຶກໃຫ້ເຮົາແບບເຂົ້າໃຈກົງກັນ. ແມ່ນ ເຈົ້າເຂົ້າໃຈແບບນີ້ ແລະຂ້ອຍກໍເຂົ້າໃຈແບບນີ້ ເອົາມາປະສົມໃສ່ກັນ ບັນທຶກຄວາມເຂົ້າໃຈຂອງສອງຝ່າຍ. ແມ່ນແລ້ວເນາະ ແລະຕໍ່ໄປພວກເຮົາຈະຂໍຊີ້ແຈງຄຳວ່າບົດບັນທຶກຊ່ວຍຈຳ ບາດນີ້ເນາະ. ເຈົ້າ ຄຳວ່າບົດບັນທຶກຊ່ວຍຈຳນີ້ກໍປາກົດເຫັນບາງພາກສ່ວນທີ່ໃຊ້ໃນຄວາມໝາຍດຽວກັນກັບຄຳວ່າບົດບັນທຶກຄວາມເຂົ້າໃຈທີ່ເອີ້ນຫຍໍ້ວ່າ MOU ແຕ່ເມື່ອມາຈຳແນກຄວາມໝາຍຂອງການປະກອບສ້າງຂອງວະລີ ກໍຄືວ່າບົດບັນທຶກຊ່ວຍຈຳ ຈະເຫັນໄດ້ວ່າຄວາມໝາຍອີກແບບໜຶ່ງ ກໍຄືບົດບັນທຶກຊ່ວຍຈຳທີ່ປະກອບດ້ວຍຄຳວ່າບົດບັນທຶກທີ່ໝາຍເຖິງຂໍ້ຄວາມທີ່ຈົດໄວ້ເປັນຫຼັກຖານ ແລະຄຳວ່າຊ່ວຍຈຳກໍໝາຍເຖິງຊ່ວຍເຮັດໃຫ້ຈື່ຈຳໄດ້. ເມື່ອສອງກຸ່ມຄຳນີ້ມາປະກອບເຂົ້າກັນເນາະ ຈຶ່ງກາຍເປັນບົດບັນທຶກຊ່ວຍຈຳ ກໍໄດ້ຄວາມໝາຍເພີ່ມຕື່ມອີກວ່າ ຂໍ້ຄວາມທີ່ຈົດໄວ້ເພື່ອເຕືອນຄວາມຈຳ ເຊິ່ງບັນທຶກສ່ວນສຳຄັນຂອງວຽກງານ ໃຊ້ສຳລັບການສື່ສານພາຍໃນກ່ຽວກັບໜ້າວຽກ ຫຼືວ່າຂັ້ນຕອນທາງການນັ້ນເອງ. ວະລີບົດບັນທຶກຊ່ວຍຈຳ ຖ້າທຽບໃສ່ພາສາອັງກິດເນາະ ເພິ່ນເວົ້າວ່າເປັນຄຳວ່າ memory ບາງເທື່ອກໍໃຊ້ວ່າ memo ທີ່ຫຍໍ້ມາຈາກຄຳວ່າ memorandum ອັນນີ້ກໍແມ່ນເປັນອີກໜຶ່ງຄຳເນາະ ທີ່ພວກເຮົາຂໍເອົາມາຊີ້ແຈງລະຫວ່າງບົດບັນທຶກຄວາມເຂົ້າໃຈ ແລະກະບົດບັນທຶກຊ່ວຍຈຳ. ເຈົ້າເນາະ ສຳລັບສອງຄຳນີ້ ຄວາມໝາຍເລິກໆຂອງມັນແທ້ກໍມີຄວາມຄ້າຍຄືກັນ ແມ່ນ ເພາະວ່າເຮົາທຽບໃສ່ພາສາອັງກິດກໍໃຊ້ຄຳຕົວຫຍໍ້ວ່າ MOU ເຊັ່ນດຽວກັນ. ເຈົ້າ ແຕ່ວ່າໃນພາສາລາວຂອງເຮົາກໍຄືບົດບັນທຶກຄວາມເຂົ້າໃຈ ແລະບົດບັນທຶກຊ່ວຍຈຳ. ເຈົ້າ ເຮົາກໍສະຫຼຸບສັ້ນໆໄດ້ວ່າເນາະ ບົດບັນທຶກຄວາມເຂົ້າໃຈກໍຄືສອງຝ່າຍເຂົ້າໃຈກັນແລ້ວມາບັນທຶກໄວ້. ເຈົ້າ ແລະຄຳທີສອງ ບົດບັນທຶກຊ່ວຍຈຳ ບັນທຶກຄວາມຈຳຂອງທັງສອງຝ່າຍ. ແມ່ນ ເຮົາມີຫຍັງແດ່ ເນື້ອໃນຂອງພວກເຮົາທີ່ວ່າຈະເອົາລົງຢູ່ໃນເອກະສານຂອງພວກເຮົາເນາະ ຝ່າຍ A ມີຫຍັງ ແລະກະຝ່າຍ B ຫຼືວ່າຝ່າຍ ກ ຝ່າຍ ຂ ມີຫຍັງແດ່ ໃຫ້ບົດບັນທຶກນັ້ນຊ່ວຍເປັນຄວາມຈື່ຈຳທັງສອງຝ່າຍ ເພື່ອບໍ່ໃຫ້ຄວາມໝາຍ ຫຼືວ່າຂໍ້ມູນຢູ່ໃນບົດບັນທຶກນັ້ນເສຍສູນຫາຍໄປແບບນັ້ນເອງເນາະ. ເຈົ້າ ອັນນີ້ກໍຄືຄວາມໝາຍຂອງທັງສອງຄຳນີ້. ແລະພວກເຮົາຍັງອີກຄຳໜຶ່ງທີ່ຈະນຳມາສົນທະນາກັນໃນມື້ນີ້ ກໍຄືຄຳວ່າປະຖົມມະເລີກ, ປະຖົມມະລຶກ ແລະກະປະຖົມມະລຶກ. ມີຫຼາຍໆຄຳເນາະທີ່ວ່າເຮົາເຫັນ ເຂົາເຈົ້າຂຽນຢູ່ໃນ ເອີ້ນວ່າເປັນພາສາດສາກຫຼາງບໍ່ ຫຼືວ່າເປັນງານປະຊຸມຕ່າງໆ ເຮົາມັກຈະໄດ້ເຫັນຄຳເຫຼົ່ານີ້ ແລ້ວກະຈະເຫັນແບບມີສະຫຼະສຽງສັ້ນ ສະຫຼະສຽງຍາວ ມີສະຫຼະອຶກ ສະຫຼະເອິກແບບນີ້ເນາະ. ອັນນີ້ເຮົາກໍຈະມາສົນທະນານຳກັນ. ແມ່ນແລ້ວ ຄັນຊັ້ນພວກເຮົາຈະຂໍເວົ້າເຖິງປະຫວັດຄວາມເປັນມາກ່ອນເນາະ ເຊິ່ງວ່າຄຳສັບນີ້ກໍຄືຄຳສັບປະຖົມມະລຶກ ໄດ້ມາຈາກຄຳປະສົມ ຄຳເຄົ້າສັນສະກິດທີ່ປະກອບດ້ວຍປະຖົມມະ ຫຼື ປະຖົມ ທີ່ໝາຍເຖິງລຳດັບທຳອິດ ແລະ ລຶກສາ ປ່ຽນມາເປັນສຽງ ກໍຄືລຶກ ແລະ ລຶກ ເຊິ່ງປາກົດຢູ່ໃນວັດຈະນານຸກົມລາວສະບັບມະຫາສີລາ ວີລະວົງ ໃນປີ 1960 ທີ່ໝາຍເຖິງເວລາເຊິ່ງພໍດີເປັນໄຊຍະມົງຄຸນ ແລະ ກາຍມາເປັນສຽງລາວວ່າ ລຶກ ແລະ ເລິກ ເຊິ່ງຄຳນີ້ແມ່ນໄດ້ຍິນຫຼາຍ ແມ່ນໃນຊຸມປີ 60 ຫາ 70 ຂອງສະຕະວັດທີ່ຜ່ານມາ ໂດຍສະເພາະແມ່ນໃນງານບຸນທີ່ມີລຳວົງເນາະ ໂຄສົກກໍຈະປະກາດວ່າ ພວກເຮົາຂໍເລີ່ມຕົ້ນຮອບລຳວົງປະຖົມມະເລີກ ພຽງແຕ່ກ່າວສິ້ນສຸດເນາະ ທຸກຄົນກໍຈະກ້າວເຂົ້າສູ່ຮອບລຳວົງ ຮອບນັ້ນ. ຄັນຊັ້ນເນາະ ເຮົາຈຶ່ງປາກົດວ່າມີຜູ້ໃຊ້ຄຳວ່າ ລຶກ ເລິກ ເລີກ ລຶກ. ເຈົ້າ ເນາະ ອັນນີ້ກະຮູ້ສຶກວ່າມີຫຼາຍຄຳ ແຕ່ວ່າບໍ່ຮູ້ວ່າໃຊ້ຄຳໃດທີ່ວ່າເປັນອັນແນ່ນອນ. ກໍຍັງມີຫຼາຍຄົນໃນສະໄໝນັ້ນເນາະ ເຂົາເຈົ້າກໍມີການແບບລົມແບບຊວນຫົວກັນ ຄືຕົວຢ່າງວ່າ ຮອບລຳວົງປະຖົມມະເລີກ ເອະ ເປັນຫຍັງຄືມີຄຳວ່າເລີກ ຫາກໍເລີ່ມຕົ້ນ ແລ້ວເປັນຫຍັງຕ້ອງເລີກແລ້ວເນາະ ເຮັດໃຫ້ຫຼາຍໆຄົນກໍມີຄວາມສັບສົນ ເອົາມາເວົ້າຫຍອກກັນ. ແຕ່ບາງຄົນນີ້ໄດ້ຍິນແລ້ວໄດ້ຟັງແລ້ວກໍຄິດວ່າ ເອະ ມັນຈະໃຊ້ຖືກບໍ່ ຖ້າໃຊ້ຄຳວ່າເລີກ ແລ້ວກໍເລີຍພາກັນປ່ຽນມາເປັນແບບປະຖົມມະລຶກຫຼາຍກວ່າໃນສະໄໝນັ້ນ. ແລະກະພາຍຫຼັງທີ່ ສປປ ລາວ ໄດ້ຮັບການສະຖາປະນາໃນປີ 1975 ກໍແມ່ນອີງໃສ່ໄວຍາກອນຂອງທ່ານ ພູມີ ວົງວິຈິດເນາະ ເຊິ່ງວ່າຕອນນັ້ນໃນວັດຈະນານຸກົມເພິ່ນກໍໄດ້ຕັດເອົາຕົວ ຣ ຫັນລີ້ນໃນເມື່ອກ່ອນເນາະ ເມື່ອກ່ອນຈະມີຄຳວ່າ ຣ ຫັນລີ້ນ ເຈົ້າ ແຕ່ວ່າປັດຈຸບັນກໍບໍ່ແມ່ນປັດຈຸບັນເນາະ ກໍຄືກ້າວເຂົ້າສູ່ທ່ານ ພູມີ ວົງວິຈິດ ທີ່ວ່າເພິ່ນເປັນຜູ້ເຮັດວັດຈະນານຸກົມ ຈະບໍ່ມີຕົວ ຣ. ສະນັ້ນແລ້ວເນາະ ຈະອອກສຽງເປັນປະຖົມມະລຶກ ເພາະວ່າໂດຍພື້ນຖານຂອງຄົນລາວພວກເຮົາແລ້ວ ເຖິງແມ່ນວ່າບາງເທື່ອຈະມີຕົວ ຣ ແຕ່ວ່າເວລາອອກສຽງກໍອອກຍາກ ແມ່ນ ເລີຍອອກເປັນ ລ ລິງ ທຳມະດາ ເພິ່ນກໍເລີຍຕັດອອກໃນຕອນນັ້ນເນາະ. ເຈົ້າ ແລ້ວດັ່ງນັ້ນເນາະ ຄຳນີ້ຈຶ່ງສະກົດເປັນປະຖົມມະລຶກແທນຄຳວ່າປະຖົມມະລຶກ. ແລະຍັງມີຄຳໜຶ່ງອີກກໍຄືປະຖົມມະເລີກ ກໍຍັງໃຊ້ກັນຢູ່ ເລີກກັບລຶກມີຄວາມໝາຍຄືກັນ. ເຈົ້າ ແລະດັ່ງນັ້ນເນາະ ໃນວັດຈະນານຸກົມພາສາລາວສະບັບຂອງທ່ານ ດຣ. ທອງຄຳ ອ່ອນມະນີສອນ ໃນປີ 1992 ສະບັບປັບປຸງໃໝ່ໃນປີ 2008 ແລະ ວັດຈະນານຸກົມພາສາລາວ ສະບັບສະຖາບັນວິທະຍາສາດສັງຄົມແຫ່ງຊາດໃນປີ 2012 ເພິ່ນໄດ້ບັນທຶກໄວ້ດັ່ງນີ້ ປະຖົມມະລຶກ ເປັນຄຳນາມ ມີຄວາມໝາຍວ່າ ໄລຍະທຳອິດຂອງລຶກ ຈະເປັນເວລາໃດກໍໄດ້ ເຊິ່ງກຳນົດເອົາເວລາທີ່ເລີ່ມຕົ້ນ. ແລະກະຄວາມໝາຍຂອງຄຳວ່າປະຖົມມະເລີກ ເປັນຄຳນາມເຊັ່ນດຽວກັນ ມີຄວາມໝາຍວ່າ ໂອກາດເບື້ອງຕົ້ນ ໄລຍະການອັນຫາກໍເລີ່ມຕົ້ນເນາະ ໂອກາດອັນທຳອິດ ໝາຍຄວາມວ່າທັງສອງ ບໍ່ວ່າຈະເປັນລຶກ ຫຼືເປັນເລີກ ກໍມີຄວາມໝາຍວ່າເປັນການເລີ່ມຕົ້ນຂອງການເຮັດອັນໃດອັນໜຶ່ງເຊັ່ນດຽວກັນ. ເຈົ້າ ແມ່ນແລ້ວເນາະ ແລະມາຮອດປັດຈຸບັນນີ້ ພວກເຮົາກໍເລີຍຂໍສະຫຼຸບ ເພາະວ່າມື້ກີ້ເນາະ ເອື້ອຍລານີກໍໄດ້ເວົ້າເຖິງວິວັດທະນາການຕ່າງໆ ກ່ຽວກັບວັດຈະນານຸກົມທີ່ມີການຜັນປ່ຽນທາງດ້ານໄວຍາກອນ. ມາຮອດປັດຈຸບັນ ຄຳທີ່ໄດ້ຮັບໃຊ້ຢ່າງເປັນທາງການກໍຄືຄຳວ່າ ປະຖົມມະລຶກ. ເຈົ້າ ປະຖົມມະລຶກເນາະ ເຮົາຈະເຫັນຢູ່ໃນບັນດາສາກເວທີຂອງກອງປະຊຸມລະດັບຊາດ ຫຼື ກອງປະຊຸມສາກົນເນາະ. ພວກເຮົາກະຂໍຍົກຕົວຢ່າງ ເຊັ່ນວ່າສາກຂອງກອງປະຊຸມສະພາແຫ່ງຊາດເນາະ ເພິ່ນຈະມີຕົວອັກສອນຂະໜາດໃຫຍ່ທີ່ຕິດໃສ່ເລີຍວ່າເປັນກອງປະຊຸມຄັ້ງປະຖົມມະລຶກ. ແລະນອກຈາກນີ້ ເຈົ້າ ກະແມ່ນບັນດາໂຄສົກ ນັກຂ່າວ ພິທີກອນ ຕ່າງໆ ເຮົາກໍໄດ້ຍິນເລື້ອຍໆ. ແມ່ນ ເຊິ່ງເພິ່ນກໍເວລາໄປເອົາຂ່າວ ຫຼືວ່າອອກທາງໂທລະພາບ ເພິ່ນກໍຈະເວົ້າເລື້ອຍໆວ່າປະຖົມມະເລີກ ຫຼືວ່າປະຖົມມະລຶກ ເປັນສະຫຼະອີ ກໍຄືເປັນສຽງຍາວ ຈະບໍ່ແມ່ນສຽງສັ້ນ. ເຈົ້າ ເນາະ ສະຫຼຸບໄດ້ວ່າຄຳນີ້ເຮົາຈະບໍ່ໃຊ້ສະຫຼະສຽງສັ້ນ ເຮົາຈະໃຊ້ສະຫຼະສຽງຍາວ. ເຊິ່ງວ່າທ່ານໃດເນາະ ສະດວກໃນການນຳໃຊ້ຄຳວ່າປະຖົມມະລຶກກໍໄດ້ ແລະ ປະຖົມມະເລີກກໍໄດ້ເຊັ່ນດຽວກັນ ທ່ານຜູ້ຊົມ. ເຈົ້າ ແລະນີ້ກໍແມ່ນການຊີ້ແຈງເນາະ ໃຫ້ກັບບັນດາທ່ານນັ້ນໄດ້ຕິດຕາມ. ເອົາເປັນວ່າທ່ານໃດທີ່ຕ້ອງການຢາກຈະຮູ້ກ່ຽວກັບລາຍລະອຽດເພີ່ມຕື່ມ ເຈົ້າ ກໍສາມາດຊອກອ່ານໄດ້ຢູ່ທີ່ປຶ້ມປະມວນຄຳສັບພາສາ ລາວມື້ລະຄຳສອງຄຳ. ເຈົ້າເນາະ ສຳລັບມື້ນີ້ເວລານາທີຂອງພວກເຮົາກໍມາເຖິງໄລຍະສຸດທ້າຍກັນແລ້ວເນາະ ແລະ ຖ້າທ່ານຜູ້ຊົມຢາກແລກປ່ຽນນຳພວກເຮົາ ກໍສາມາດພິມຄວາມຄິດຄວາມເຫັນລົງໃຕ້ຄອມເມັນຂອງພວກເຮົາໄດ້ຕະຫຼອດເວລາ ແລະ ພວກເຮົາຈະຄ່ອຍໆທະຍອຍນຳເອົາຄຳຄິດເຫັນຂອງທ່ານຜູ້ຊົມມາຊີ້ແຈງ ຫຼື ມາສົນທະນາໃຫ້ທ່ານຜູ້ຊົມໄດ້ຮັບຊົມໄປພ້ອມໆກັນ ແລະ ມາຮອດນີ້ເນາະ ຂ້າພະເຈົ້າ ລັນນີ ພ້ອມດ້ວຍ ພອນສະຫວັນ ເຈົ້າ ກໍຈະໄດ້ລາທ່ານຜູ້ຊົມກັນໄປກ່ອນ ແລະ ພວກເຮົາຈະມາພົບກັນໃໝ່ໃນຕອນຕໍ່ໄປ. ສຳລັບມື້ນີ້ ສະບາຍດີ. ລາຍການເວົ້າລາວຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.